ສັນສຸກຂອງພະເຈົ້າຢູ່ກັບພວກເຮົາທັງຫຼາຍໃນເຊົ້າມື້ນີ້. ອາເມນ. ກໍສະແດງຄວາມຂອບຄຸນພະເຈົ້າ ແລະ ຂອບໃຈທັງສີ່ບ້ານໃຫຍ່ ພ້ອມດ້ວຍຄະນະສີ່ບ້ານ ພ້ອມດ້ວຍຄະນະທຳກິດ ທີ່ໄດ້ຈັດເວລາໃຫ້ຂ້ານ້ອຍມີໂອກາດໄດ້ນຳເອົາພະພອນ ຄືພະຄຳສັກສິດຂອງພະເຈົ້າມາເຖິງພວກເຮົາໃນເຊົ້າມື້ນີ້. ດັ່ງນັ້ນ ເພື່ອເປັນທີ່ຖວາຍແກ່ພະເຈົ້າ ຂໍເຊີນບັນດາທ່ານພີ່ນ້ອງມີໂອກາດໄດ້ອ່ານໃນພະຄຳພີສັກສິດຂອງພະເຈົ້າມື້ນີ້. ຂໍເຊີນພີ່ນ້ອງໄດ້ເປີດໄດ້ໃນຄຳພີລູກາບົດທີ 19 ຂໍ້ທີ 10 ເຊິ່ງເປັນບົດຂອງອາທິດຈະມານີ້ເນາະ ຢູ່ໃນອັນຂໍ້ດຽວກັນເລີຍ. ລູກາບົດທີ 19 ຂໍ້ທີ 10 ຖ້າພີ່ນ້ອງສະດວກອ່ານຕິດຕາມກັນ ເຊິ່ງມີພະຄຳເນື້ອໃນວ່າດັ່ງນີ້ ດ້ວຍວ່າບຸດມະນຸດໄດ້ມາເພື່ອຈະຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍໄປເຫຼົ່ານັ້ນໃຫ້ລອດພົ້ນ. ເພື່ອເປັນທີ່ຖວາຍແກ່ພະເຈົ້າ ຂໍເຊີນພີ່ນ້ອງມີໂອກາດໄດ້ອະທິຖານຮ່ວມກັນ ຂໍການຊົມນຳອີກເທື່ອໜຶ່ງເນາະ. ພະເຈົ້າບິດາ ຂໍສັນລະເສີນນະມັດສະການພະອົງ ຂໍໃຫ້ພະເຈົ້າພະບິດາຊົງໄດ້ຮັບກຽດໃນທ່າມກາງການນະມັດສະການຂອງພວກເຮົາ ຂອງພວກຂ້ານ້ອຍທັງຫຼາຍຢູ່ທີ່ນີ້. ມື້ນີ້ພວກຂ້ານ້ອຍຕ້ອງການປະສົງທີ່ໄດ້ຮັບການເປີດເຜີຍຈາກຖ້ອຍຄຳສັກສິດຂອງພະເຈົ້າ. ດັ່ງນັ້ນ ເຊີນພະວິນຍານບໍລິສຸດເຈົ້າຊົງເປີດເຜີຍ ເປີດຕາພາຍໃນຂອງພວກເຮົາສະຫວ່າງຂຶ້ນ ແລະ ສັ່ງທຳລາຍກິດຈະການມານຊາຕານຊົ່ວຮ້າຍທຸກຮູບແບບ ບໍ່ມີສິດມີສ່ວນທ່າມກາງທີ່ນີ້. ຂໍເຊີນພະອົງຊົງທຳງານ ແລະ ເຄື່ອນໄຫວ ສຳແດງ ແລະ ແຕະຕ້ອງໃນການໂດຍພະຄຳຂອງພະເຈົ້າມາເຖິງທ່າມກາງຂອງຂ້ານ້ອຍດ້ວຍທຸກຄົນນີ້. ຈຶ່ງຂໍອະທິຖານຂໍການຊົງນຳຈາກພະບິດາເຈົ້າດ້ວຍຄວາມເຊື່ອໃນນາມຂອງພະມະຫາເຢຊູເຈົ້າ. ອາເມນ. ມື້ນີ້ໃສ່ຫົວຂໍ້ວ່າ ພະເຢຊູເຈົ້າຊົງມາໂຜດເອົາພວກເຮົາ ຫຼືວ່າພະເຢຊູເຈົ້າຊົງມາໂຜດເອົາມວນມະນຸດຊາດ. ອັນນີ້ເປັນຫົວຂໍ້ສຳລັບພວກເຮົາໃນຊ່ວງນີ້ ຫຼືວ່າເທດສະການນີ້ ພວກເຮົາກະກຽມໃສ່ໃນການສະເຫຼີມສະຫຼອງຄຣິສມາດ ກໍຢາກສື່ສານ ຢາກໃຫ້ແບ່ງປັນກ່ຽວກັບເລື່ອງໄລຍະງານຂອງຄຣິສມາດນີ້ ເພື່ອໃຫ້ພວກເຮົາໄດ້ເຂົ້າໃຈເຖິງເປົ້າໝາຍຈຸດປະສົງຂອງພະເຢຊູເຈົ້າທີ່ມາໃນໂລກນີ້. ແນ່ນອນ ພະເຈົ້າຊົງຮູ້ດີວ່າມະນຸດເຮົານີ້ທຸກຄົນລ້ວນແຕ່ຕົກໃນຄວາມຜິດຄວາມບາບ ແລະ ຕົກຢູ່ໃນຄວາມບາບກຳ ບໍ່ສາມາດຊ່ວຍຕົນເອງໄດ້. ອັນນີ້ປົກກະຕິແລ້ວຂອງມະນຸດເຮົາປັດຈຸບັນນີ້ເນາະ, ເຖິງຈະເປັນຊາດໃດກໍຕາມ, ເຖິງຈະເປັນເຜົ່າໃດກໍຕາມ, ເຖິງຈະເປັນຊົນຊັ້ນໃດກໍຕາມ, ທຸກຄົນລ້ວນແລ້ວແຕ່ຕົກຢູ່ໃນບາບກຳ ແລະ ບໍ່ສາມາດຊ່ວຍຕົນເອງໄດ້, ດີ້ນລົນແນວໃດກໍຕາມ ບໍ່ສາມາດຊ່ວຍຕົນເອງໄດ້, ຈະໃຫ້ພົ້ນຈາກບາບກຳຊ່ວຍບໍ່ໄດ້. ດັ່ງນັ້ນ ຜົນຂອງຄວາມບາບຫັ້ນກໍຈະໄປສູ່ຄວາມຕາຍ, ໄປສູ່ຄວາມອຳນາດຂອງຜີມານຊາຕານ ແລະ ສິ່ງຊົ່ວຮ້າຍ. ອັນນີ້ເປັນປົກກະຕິທີ່ວ່າມະນຸດເຮົາປັດຈຸບັນທີ່ເຮົາປະເຊີນຢູ່, ເຮັດໃຫ້ຄວາມຢ້ານ, ຄວາມກົວ, ວິຕົກກັງວົນ, ຜີມານຊາຕານຄອບງຳ, ການລົບກວນ, ອັນນີ້ກໍເປັນອັນນັ້ນ. ດັ່ງນັ້ນ ພະເຢຊູເຈົ້າຈຶ່ງມີຄວາມຮັກຕໍ່ມະນຸດເຮົາ ແລະ ມີຈຸດປະສົງ ແລະ ມີໂອກາດໄດ້ມາເສຍສະຫຼະເວລາ, ເສຍສະຫຼະຊີວິດ, ເສຍສະຫຼະຕົນເອງ, ເລືອດເນື້ອທຸກຢ່າງລົງມາໃນໂລກນີ້ ເພື່ອມາໂຜດເອົາມະນຸດເຮົາ, ເພື່ອມາກອບກູ້ເອົາມະນຸດເຮົາ, ເພື່ອມາຊ່ວຍມະນຸດເຮົາ, ເພື່ອໃຫ້ມະນຸດເຮົານັ້ນມີຄວາມຫວັງ. ດັ່ງນັ້ນ ພວກເຮົາທີ່ເຊື່ອໃນພະເຢຊູເຈົ້າ ເຮົາຈຶ່ງມີຄວາມຫວັງແລ້ວ, ເຮົາຈຶ່ງໄດ້ຮັບການໂຜດຊ່ວຍມາຈາກພະເຈົ້າແລ້ວ, ເຮົາຈຶ່ງມີຄຳຕອບແລ້ວ, ເຮົາຈຶ່ງມີຊີວິດແລ້ວ, ເພາະວ່າພະເຢຊູເຈົ້າລົງມາໂຜດເອົາພວກເຮົາແລ້ວ. ອັນນີ້ກໍເປັນຫົວຂໍ້ຫຼັກ. ສະນັ້ນ ຈຶ່ງໃສ່ຫົວຂໍ້ວ່າ ພະເຢຊູເຈົ້າຊົງມາໂຜດເອົາມວນມະນຸດພວກເຮົາ. ດັ່ງນັ້ນ ເຮົານີ້ເປັນການທີ່ວ່າເປັນພະພອນພິເສດ, ເປັນການທີ່ພະເຈົ້າຊົງເມດຕາພວກເຮົາ. ເຮົາໄດ້ຮັບການໂຜດຊ່ວຍມາຈາກພະເຈົ້າ, ເຮົາໄດ້ຮັບການຊົງໂຜດມາຈາກພະເຈົ້າ. ອັນນີ້ເປັນພະຄຸນຂອງພະເຈົ້າທີ່ເຮົາບໍ່ສົມຄວນໄດ້ຮັບ, ແຕ່ວ່າພະເຢຊູເຈົ້າຊົງມາໂຜດເອົາພວກເຮົາ. ເຖິງເຮົາຈະຢູ່ໃນຖານະໃດກໍຕາມ, ເຖິງເຮົາຈະຢູ່ໃນຊົນຊັ້ນໃດກໍຕາມ, ເຖິງເຮົາຈະຢູ່ເຜົ່າໃດກໍຕາມ, ເຖິງຢູ່ໃນຖານະໃດກໍຕາມ, ພະເຈົ້າຊົງມາໂຜດເອົາພວກເຮົາ. ຄັນເວົ້າແລ້ວກໍຖືວ່າເຮົານີ້ເປັນຄົນທີ່ໄດ້ຮັບພິເສດ, ສິດພິເສດທີ່ສຸດເນາະ ທີ່ເຮົາໄດ້ຮັບການຊົງໂຜດແລ້ວ. ເປັນພະຄຸນຂອງພະເຈົ້າທີ່ເຮົາໄດ້ຮັບການຖືກຊົງໂຜດແລ້ວ. ອາເມນພີ່ນ້ອງ. ເຮົາໄດ້ຮັບການຖືກຊົງໂຜດແລ້ວເນາະ ອັນນີ້. ເພາະວ່າສິດຂອງມະນຸດ, ຄວາມເປັນຈິງຂອງມະນຸດເຮົາເນາະ ທີ່ວ່າປັດຈຸບັນທົ່ວໆໄປແລ້ວ ມະນຸດເຮົານີ້ໝາຍວ່າຕົກຢູ່ໃນບາບກຳ ເພາະວ່າມະນຸດເຮົາຜູ້ທຳອິດບໍ່ເຊື່ອຟັງພະເຈົ້າ. ຢູ່ໃນຄຳພີປະຖົມມະການບົດ 3 ຂໍ້ 1 ເຖິງຂໍ້ທີ 7 ທີ່ວ່າມະນຸດເຮົາບໍ່ເຊື່ອຟັງ ຈຶ່ງໄດ້ຕົກໃນຄວາມບາບ, ຕົກໃນຄວາມຢ້ານ, ຕົກໃນຄວາມວິຕົກກັງວົນ. ອັນນັ້ນມະນຸດເຮົາຈຶ່ງມີຄວາມຜິດຄວາມບາບ ມາຈາກເຫດຜົນຕົ້ນກຳເນີດ ໝາຍວ່າມະນຸດຜູ້ແລກບໍ່ເຊື່ອຟັງພະເຈົ້າ. ອັນນັ້ນຈະເປັນຕົ້ນກຳເນີດເນາະ. ສະນັ້ນມະນຸດເຮົາຈຶ່ງມີຄວາມຢ້ານ ວິຕົກກັງວົນ ຢ້ານຜີມານຊາຕານ ສິ່ງຊົ່ວຮ້າຍ. ອັນນີ້ຄືເກີດຄວາມຢ້ານເກີດຂຶ້ນ, ເກີດຄວາມກົວເກີດຂຶ້ນ, ເກີດການຂ້າຟັນລັນແທງເກີດຂຶ້ນ, ເກີດການວິຕົກກັງວົນເກີດຂຶ້ນ. ອັນເປັນການທີ່ວ່າເປັນຍ້ອນມະນຸດເຮົາບໍ່ເຊື່ອຟັງ, ຍ້ອນມະນຸດເຮົານີ້ຕົກໃນຄວາມບາບ. ອັນນີ້ ອັນເປັນການທີ່ວ່າ ແລະ ອັນເຮົາຈະເຫັນກ່ຽວກັບເລື່ອງໃນຄຳພີປະຖົມມະການບົດ 3 ຂໍ້ 8 ເຖິງຂໍ້ 10 ນີ້ວ່າມະນຸດເຮົານີ້ມີຄວາມຢ້ານ ຫຼົບຫຼີກຈາກພະເຈົ້າ. ເມື່ອພະເຈົ້າເອີ້ນວ່າ ອາດາມ ຢູ່ໃສ? ເຈົ້າຢູ່ໃສ? ຫຼົບຫຼີກຈາກພະເຈົ້າ ເພາະມີຄວາມບາບ, ເພາະບໍ່ກ້າຈະໄປຫາພະເຈົ້າໄດ້, ເພາະບໍ່ກ້າຈະປະເຊີນກັບພະເຈົ້າໄດ້. ອັນນີ້ເຮົາເຫັນອັນນັ້ນ. ສະນັ້ນມະນຸດເຮົານີ້ມີຄວາມຢ້ານຫຼາຍ, ຢ້ານບໍ່ພໍຢູ່ພໍກິນ, ຢ້ານເຈັບ, ຢ້ານຕາຍ, ຢ້ານຮ້ອນ, ຢ້ານໜາວ, ຢ້ານບໍ່ວຽກ, ຢ້ານຕົກງານ, ຢ້ານບໍ່ທັນຍົນ, ຢ້ານບໍ່ທັນລົດ, ຢ້ານຫິວ, ຢ້ານ ມີແຕ່ຄວາມຢ້ານເກີດຂຶ້ນມະນຸດເຮົາ. ອັນປະສາທຳມະຊາດຂອງມະນຸດເຮົາປັດຈຸບັນປະເຊີນແນວນັ້ນ. ອັນນີ້ເຮົາຈະເຫັນແນວນັ້ນ ແລະ ມະນຸດເຮົານີ້ຕ້ອງ ດັ່ງນັ້ນມະນຸດເຮົາຕ້ອງໄປສູ່ຄວາມຕາຍ. ຄຳພີຢູ່ໃນໂລມບົດ 6 ຂໍ້ 23 ມະນຸດເຮົາຕ້ອງຕົກຢູ່ໃນຄວາມຕາຍ ເພາະວ່າຄວາມຜິດບາບ. ອັນນີ້ຄືທຳມະຊາດເປັນອັນນັ້ນ. ມະນຸດເຮົາຈຶ່ງຕ້ອງປະເຊີນກັບຄວາມທຸກລຳບາກ, ຄວາມເຈັບປວດ, ປະເຊີນກັບເລື່ອງການຊອກຢູ່ທຳກິນ, ຫາລ້ຽງຊີບ. ບາງຄົນກໍເຮັດວຽກສອງຈອບ ສາມຈອບກໍມີ, ບາງຄົນກໍບໍ່ໄດ້ນອນກໍມີ, ບາງຄົນກໍອິດເມື່ອຍກໍມີ, ກໍເພາະວ່າດີ້ນລົນ ຢ້ານແຕ່ບໍ່ພໍຢູ່ພໍກິນ. ອັນນີ້ເອີ້ນທຳມະຊາດມະນຸດເຮົາ, ເພາະວ່າມະນຸດເຮົານີ້ຕົກໃນການສາບແຊ່ງ, ຕົກໃນການປ້ອຍດ່າ, ຕົກໃນຄວາມຢ້ານ, ຕົກໃນວິຕົກກັງວົນຂອງມານຊາຕານ. ດັ່ງນັ້ນ ພະເຢຊູເຈົ້າຈຶ່ງມີຈຸດປະສົງ, ມີຄວາມຮັກຕໍ່ມະນຸດເຮົາ, ມີຄວາມເມດຕາ, ຢາກກອບກູ້, ຢາກປົດຊ່ວຍ, ຈຶ່ງໄດ້ຍອມເສຍສະຫຼະຂອງພະອົງເອງ ໄດ້ມາໃນໂລກນີ້ໄດ້ 2025 ປີ. ພະເຢຊູເຈົ້າໄດ້ມາເພື່ອຫຍັງ? ຈຸດປະສົງຕົ້ນຕໍ, ພາລະກິດຕົ້ນຕໍຂອງພະເຢຊູເຈົ້າມາໃນໂລກນີ້ ກໍເພື່ອມາກອບກູ້ເອົາພວກເຮົາ, ມາຊ່ວຍມະນຸດເຮົາຢູ່ໃນ ເປັນຕົ້ນຊ່ວຍຫຍັງ? ໜຶ່ງນີ້ມາຊ່ວຍ ອັນທຳອິດນີ້ຄືໃຫ້ຊີວິດກ່ອນ. ເພາະຄົນເຮົານີ້ທຸກຄົນຕ້ອງຕາຍ. ຊີວິດເຮົາຢູ່ຊຸມື້ນີ້ກໍຊົ່ວຄາວ. ຢູ່ໃນໂຍຮານບົດທີ 10 ຂໍ້ທີ 10 ວ່າມານຊາຕານມາພຽງແຕ່ຈະລັກ, ຈະຂ້າ ແລະ ທຳລາຍ, ແຕ່ຝ່າຍພະເຢຊູເຈົ້າມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ດັ່ງນັ້ນ ຜູ້ທີ່ເຊື່ອໃນພະເຢຊູເຈົ້າ ເຮົາຈຶ່ງມີຊີວິດແລ້ວ. ປັດຈຸບັນເຮົາໄດ້ຮັບຊີວິດຕະຫຼອດໄປເປັນນີ້ແລ້ວ. ເຖິງຮ່າງກາຍຈະຊຸດໂຊມໄປ, ເຖິງຮ່າງກາຍຈະຈາກໄປກໍຕາມ, ແຕ່ເຮົາມີຄວາມຫວັງ, ເຮົາໄດ້ໄປຢູ່ກັບພະເຈົ້າ. ແຕ່ຈິດວິນຍານນັ້ນ ເຮົາໄປຢູ່ກັບພະເຈົ້າ, ເຮົາໄດ້ຮັບຊີວິດຕະຫຼອດໄປເປັນນິດແລ້ວ. ອັນນີ້ແຫຼະເອີ້ນວ່າພະເຈົ້າມາໂຜດເອົາພວກເຮົາ, ເຮົາໄດ້ຮັບຊີວິດ, ເຮົາໄດ້ຮັບການຊົງໂຜດຈາກພະເຈົ້າ, ເຮົາມີຄຳຕອບ, ເຮົາມີຄວາມຫວັງ, ເຮົາໄດ້ຮັບຊີວິດແລ້ວໂຕນີ້. ຫຼາຍຄົນປັດຈຸບັນ ພີ່ນ້ອງໄປເບິ່ງໂລດ, ບັນດາທ່ານໄປເບິ່ງໂລດ, ຫຼາຍຄົນດີ້ນລົນຕໍ່ການຢາກເຮັດອັນ ຢາກເຮັດອັນນີ້, ອັນໃດກໍວ່າດີ, ອັນໃດກໍວ່າພະເຈົ້າ, ອັນໃດກໍວ່າຕ້ອງການຢາກ ຄືວ່າໄປສະຫວັນ, ຕ້ອງການຢາກມີຄຳຕອບໃນຊີວິດ. ມີເງິນມີຄຳກໍບໍ່ວິດ ພີ່ນ້ອງ, ຄວາມງາມກໍບໍ່ໄດ້ ຕ້ອງການ, ແຕ່ເຮົາເປັນພະຄຸນຂອງພະເຈົ້າ, ພະເຈົ້າຊົງໂຜດເອົາເຮົາ. ຜູ້ໃດທີ່ຮັບດ້ວຍປາກ ເຊື່ອດ້ວຍໃຈ ຕ້ອນຮັບເອົາພະເຢຊູເຈົ້າ, ພະເຈົ້າກໍເຂົ້າມາໃນຊີວິດຂອງເຮົາ, ເຮົາກໍສາມາດມີຊີວິດ, ເຮົາກໍໄດ້ຮັບຊີວິດຂອງພະເຈົ້າເຂົ້າມາໃຫ້ເຮົາ ທີ່ເຮົາຂາດໄປ. ປັດຈຸບັນນີ້ເຮົາຈຶ່ງ ຜູ້ທີ່ເຊື່ອ ເຮົາຈຶ່ງເວົ້າວ່າເຮົາມີຊີວິດແລ້ວ. ຢູ່ໃນໂຍຮານບົດ 11 ຂໍ້ 25 ວ່າ ພະເຢຊູເຈົ້າຈົ່ງກ່າວກັບນາງເຖິງຜູ້ທີ່ເຊື່ອໃນເຮົາ ເຖິງແມ່ນຕາຍໄປແລ້ວກໍຕາມ, ແຕ່ວ່າຈະມີຊີວິດຢູ່ຕະຫຼອດໄປເປັນນິດ. ອັນນີ້ແມ່ນເຮົາໄດ້ຮັບຊີວິດຈາກພະເຈົ້ານະ. ອັນນີ້ລະພາລະກິດຕົ້ນຕໍອັນທຳອິດທີ່ພະເຢຊູເຈົ້າລົງມາໃນໂລກນີ້ ເພື່ອຕ້ອງການຢາກໃຫ້ມວນມະນຸດເຮົານີ້ມີຊີວິດຕະຫຼອດໄປເປັນນິດ. ບໍ່ຢາກປາດຖະໜາຜູ້ໃດຜູ້ໜຶ່ງຈະຕົກນະລົກ, ບໍ່ໄດ້ປາດຖະໜາໃຫ້ຜູ້ໜຶ່ງນີ້ຈິບຫາຍ, ບໍ່ຢາກປາດຖະໜາຄົນໜຶ່ງທີ່ລົ້ມຈົມ. ແຕ່ວ່າພະເຈົ້າຕ້ອງການຢາກໃຫ້ມະນຸດທຸກຄົນນີ້ມີຊີວິດ. ດັ່ງນັ້ນ ເຮົາທີ່ເຊື່ອພະເຈົ້ານະ ເຮົາກໍຄວນດີໃຈ, ເຮົາຄວນຂອບ ກຽດໃຫ້ພະເຈົ້າ, ມານະມັດສະການພະເຈົ້າ, ຮັບໃຊ້ພະເຈົ້າ, ການຖວາຍກັບພະເຈົ້າ, ຖວາຍກຽດແດ່ພະເຈົ້າ, ເພາະວ່າເຮົາໄດ້ຮັບຊີວິດແລ້ວ, ເຮົາມີຊີວິດກັບພະເຈົ້າແລ້ວ. ເຮົາໄດ້ພົ້ນຈາກຄວາມຕາຍແລ້ວ, ເຮົາພົ້ນຈາກນະລົກແລ້ວ, ເຮົາພົ້ນຈາກອຳນາດຂອງມືດແລ້ວ, ເຮົາມີໄຊຊະນະ, ເຮົາມີຊີວິດ ອັນນີ້ ອັນຊີວິດທີ່ວ່າຕະຫຼອດໄປເປັນນິດ, ຊີວິດໃນພະເຈົ້າ, ຊີວິດທີ່ບໍ່ຕາຍຈັກເທື່ອ, ຊີວິດທີ່ມີກັບພະເຈົ້າຕະຫຼອດໄປ. ຊີວິດນັ້ນນະ ພີ່ນ້ອງ, ບໍ່ແມ່ນຊີວິດແບບທົ່ວໄປນີ້ເນາະ. ອັນນີ້ເປັນທີ່ວ່າພາລະກິດຕົ້ນຕໍອັນທຳອິດເນາະ ແລະ ອັນຕໍ່ໄປກໍແມ່ນ ພະເຢຊູເຈົ້າຕົ້ນຕໍ ຄືວ່າພະເຢຊູເຈົ້າມາເພື່ອມາປະກາດ. ດັ່ງນັ້ນ ເມື່ອໄດ້ຮັບຊີວິດແລ້ວ ພະເຢຊູເຈົ້າຈຶ່ງມາປະກາດ, ປະກາດຂ່າວປະເສີດ, ປະກາດອານາຈັກຂອງພະເຈົ້າ, ປະກາດອານາຈັກສະຫວັນວ່າ ພະເຢຊູເຈົ້າມາໃກ້ແລ້ວ, ອານາຈັກຂອງພະເຈົ້າມາໃກ້ແລ້ວ. ຄືພະເຢຊູເຈົ້າເຮັດພາລະກິດອັນໜຶ່ງ ຄືພະອົງມາເພື່ອປົດປ່ອຍເອົາຄົນທີ່ຜີເຂົາເຈົ້າສູນ, ມີຄວາມຜິດຄວາມບາບ, ສິ່ງຊົ່ວຮ້າຍຄອບງຳ ແລະ ມາປົດປ່ອຍ ຊຳລະຄົນຕາຍຄືນມາ. ດັ່ງນັ້ນ ພະເຢຊູເຈົ້າມາເຮັດງານດັ່ງກ່າວນີ້ສຳເລັດ. ດັ່ງນັ້ນ ພວກເຮົາທີ່ເຊື່ອພະເຈົ້າ ເຮົາຈຶ່ງສາມາດອະທິຖານຂັບໄລ່ສິ່ງຊົ່ວຮ້າຍ, ເຮົາຈຶ່ງສາມາດໃນການອະທິຖານເພື່ອການເຈັບໄຂ້ໄດ້ປ່ວຍກໍໄດ້, ເພາະວ່າພະເຢຊູເຈົ້າມາເຮັດສຳເລັດແລ້ວ, ພະເຢຊູເຈົ້າມາເພື່ອເປີດໂອກາດໃຫ້ເຮົາແລ້ວ, ມາເຮັດກ່ອນເຮົາແລ້ວ, ມາສຳແດງທຸກຢ່າງສຳເລັດແລ້ວ. ອັນນີ້ເປັນການທີ່ວ່າເຮົາຈຶ່ງ ຜູ້ທີ່ເຊື່ອເຮົາຈຶ່ງມັກອະທິຖານເພື່ອຄົນເຈັບໄຂ້ໄດ້ປ່ວຍບໍ, ອະທິຖານເພື່ອບາງຄົນກໍເປັນໂລກມະເຮັງບໍ, ເປັນສິ່ງຊົ່ວຮ້າຍລົບກວນບໍ, ມານຊາຕານຄອບງຳບໍ, ເຮົາກໍສາມາດອະທິຖານ, ພະເຈົ້າກໍຕອບພວກເຮົາ, ເພາະວ່າພະເຈົ້າເຮັດສຳເລັດ, ເຮົາຈຶ່ງມີຄຳຕອບ, ເຮົາຈຶ່ງມີຄວາມຫວັງ, ເຮົາຈຶ່ງໄດ້ຮັບຄຳຊົດຊ່ວຍມາຈາກພະເຈົ້າ. ບໍ່ແມ່ນເຮົາດີ, ບໍ່ແມ່ນເຮົາເກັ່ງ, ແຕ່ວ່າພະເຈົ້າເຮັດສຳເລັດແລ້ວ, ພະເຈົ້າສຳແດງເກີດຂຶ້ນ. ສະນັ້ນ ຜູ້ທີ່ເຊື່ອເຮົານີ້ຈຶ່ງສາມາດອະທິຖານໄດ້. ບໍ່ຢູ່ໆເຮົາຊິເກັ່ງ, ເຮົາຊິສາມາດອະທິຖານ ແລະ ສຳແດງລິດເດດອຳນາດບໍ່ໄດ້ເນາະ ພີ່ນ້ອງ. ອັນນີ້ ສະນັ້ນ ພະເຢຊູເຈົ້ານີ້ມາ, ໜຶ່ງນີ້ ເຮົາສາມາດປະກາດຊີວິດໄດ້, ເຮົາສາມາດປະກາດຂ່າວປະເສີດໄດ້, ເພາະວ່າພະເຢຊູເຈົ້າມາປະກາດກ່ອນເຮົາແລ້ວ, ພະເຢຊູເຈົ້າເຮັດໃຫ້ເຮົາແລ້ວ, ເຮັດໃຫ້ເຮົາເບິ່ງແລ້ວ, ມີແຕ່ເຮົາຜູ້ທີ່ເຊື່ອນີ້ເຮັດຕາມ. ຜູ້ທີ່ເຊື່ອພະເຈົ້ານີ້ສາມາດທີ່ຈະເຮັດຕາມເທົ່ານັ້ນ. ພະເຈົ້າໃຫ້ຊີວິດແກ່ເຮົາ, ພະເຈົ້າໃຫ້ລິດເດດອຳນາດແກ່ເຮົາ, ພະເຈົ້າໃຫ້ການປິ່ນປົວຢຽວຢາຮັກສາແກ່ເຮົາ, ພະເຈົ້າໃຫ້ຄວາມຫວັງແກ່ເຮົາ, ພະເຈົ້າໃຫ້ຊີວິດແກ່ເຮົາ. ດັ່ງນັ້ນ ເຮົາຈຶ່ງສາມາດທີ່ຈະສາມາດປະກາດຊີວິດໄດ້, ສາມາດປະກາດຂ່າວປະເສີດໄດ້, ສາມາດໃນການປິ່ນປົວ ສາມາດຊ່ວຍຄົນອື່ນໄດ້ ເພາະເຮົາມີແລ້ວ, ເພາະພະເຈົ້າຊົງໃຫ້ເຮົາແລ້ວ, ເຮົາຈຶ່ງສາມາດຊ່ວຍຄົນອື່ນໄດ້ ໂຕນີ້. ອັນນີ້ເຮົາສາມາດປະກາດໄດ້ຊີວິດ, ປະກາດຂ່າວປະເສີດໄດ້, ສາມາດປິ່ນປົວຢຽວຢາຮັກສາໄດ້ ເພາະພະເຈົ້າຊ່ວຍເຮົາແລ້ວ, ເພາະເຮົາໄດ້ຮັບຊີວິດແລ້ວ, ເພາະເຮົາໄດ້ຮັບຄວາມຫວັງແລ້ວ, ເພາະເຮົາມີພະເຈົ້າແລ້ວ, ວ່າຊັ້ນງ່າຍໆຊະເນາະ. ອັນນີ້ຄື ສະນັ້ນເຮົາຈຶ່ງຕ້ອງການ ເຫັນບໍ່ ພີ່ນ້ອງຄຣິສຕຽນເຮົາຈຶ່ງຕ້ອງການຢາກບອກຄົນອື່ນ, ຕ້ອງການຢາກຊ່ວຍຄົນອື່ນ, ຕ້ອງການຢາກເບິ່ງແຍງຄົນອື່ນ, ໃຜເຮັດງານສັງຄົມບ້ານເມືອງ, ຕ້ອງການຢາກໃນການນະມັດສະການພະເຈົ້າ, ຕ້ອງການຢາກເຮັດງານນີ້ເຮັດງານນັ້ນ ເພື່ອຊ່ວຍເບິ່ງແຍງ, ເພື່ອສອນພີ່ນ້ອງ, ເພື່ອແນະນຳໃນການສິດສອນເລື່ອງພະຄຳ, ເລື່ອງອະທິຖານເພື່ອຄົນນັ້ນ, ອະທິຖານເພື່ອຄົນນີ້. ເພາະວ່າເຮົາໄດ້ຮັບແລ້ວ, ເຮົາຢາກແບ່ງປັນສິ່ງທີ່ດີເລື່ອງຊີວິດນີ້ໃຫ້ແກ່ຄົນອື່ນ. ອັນນີ້ແຫຼະສິ່ງທີ່ເຮົາເຮັດຢູ່ປັດຈຸບັນນີ້ເນາະ. ອັນນີ້ແຫຼະຄົນທີ່ມີຄຣິສຕຽນແທ້ໃນນີ້ພີ່ນ້ອງ, ຄົນທີ່ມີພະເຈົ້າແທ້ໆໃນນີ້, ຄົນທີ່ມີຄວາມຫວັງແທ້ໆຕ້ອງເຮັດໃນນີ້. ອັນເປັນ ເອີ້ນວ່າເປັນ ເກືອບຈະວ່າເປັນນິໄສຂອງພວກເຮົາ ທີ່ວ່າເຮົາໄດ້ຮັບຈາກພະເຈົ້າຢ່າງໃດ, ເຮົາກໍສົ່ງຕໍ່ນີ້ໃຫ້ຄົນອື່ນເນາະ. ອັນນີ້ ແລະ ນອກຈາກນີ້ ພາລະກິດທີ່ພະເຢຊູເຈົ້າມາໃນໂລກນີ້ ພີ່ນ້ອງຈະເຫັນຢູ່ໃນກາລາເຕຍບົດ 3 ຂໍ້ 13 ພະເຢຊູເຈົ້າມາເພື່ອໂຜດຮັບເອົາການສາບແຊ່ງ, ໂຜດຮັບເອົາການປ້ອຍດ່າຂອງເຮົາໄປ. ເພາະວ່າຄົນເຮົານີ້ມີການສາບແຊ່ງຫຼາຍ, ມີການປ້ອຍດ່າ, ມີການຂ້າຟັນລັນແທງ, ມີການສິ່ງຊົ່ວຮ້າຍ, ມີການລົບກວນ, ມີການຄວາມທຸກຄວາມຍາກ, ມີການຫຼາຍຢ່າງເກີດຂຶ້ນ. ສະນັ້ນ ພະເຢຊູເຈົ້າມານີ້ ອັນຕົ້ນຕໍຄືມາໃຫ້ເຮົາມີຊີວິດ, ມາໂຜດເອົາເຮົາໄດ້ຮັບການປິ່ນປົວຢຽວຢາຮັກສາ, ຄົນຕາຍຄືນມາ, ຜີເຂົາຈາກສູນຊຳລະສິ່ງຊົ່ວຮ້າຍ, ເຮັດເຮົາຊ່ວຍພວກເຮົາໃຫ້ມີຊີວິດດີ, ໃຫ້ມີຄວາມຫວັງ, ໃຫ້ມີຮັບເອົາຊີວິດຕະຫຼອດໄປເປັນ ແລະ ກໍມາຮັບເອົາການປ້ອຍດ່າ, ການສາບແຊ່ງ, ສິ່ງຊົ່ວຮ້າຍທີ່ມະນຸດເຮົາຖືກ, ອຳນາດຄວາມມືດທີ່ຄອບງຳມະນຸດເຮົາ, ພະເຢຊູເຈົ້າມາຫອບເອົາໄປທີ່ໄມ້ກາງເຂນຫັ້ນ, ຖືວ່າສຳເລັດ. ດັ່ງນັ້ນ ໂດຍໄມ້ກາງເຂນຂອງພະເຢຊູເຈົ້າຫັ້ນ, ເຮົາຈຶ່ງປະກາດວ່າສຳເລັດແລ້ວ. ພະເຢຊູເຈົ້າຊົງປະກາດຢູ່ໃນພະໂຍຮັນບົດທີ 19 ຂໍ້ 30 ວ່າ ໂດຍພະອົງຂຶ້ນມາແກ່ ພະອົງຊົງປະກາດວ່າສຳເລັດແລ້ວ. ສຳເລັດເຖິງການພາລະກິດຂອງພະເຈົ້າມາໃນໂລກນີ້, ສຳເລັດເຖິງການໃຫ້ສິດແກ່ເຮົາແລ້ວ, ສຳເລັດເຖິງການໄຖ່ແລ້ວ, ສຳເລັດເຖິງການກອບກູ້ເຮົາແລ້ວ, ສຳເລັດເຖິງການຊ່ວຍເຮົາແລ້ວ, ພະອົງເມດຕາເຮົາແລ້ວ, ເຮົາໄດ້ຮັບພະຄຸນແລ້ວ, ສາມາດທີ່ຈະເຮັດໄດ້ເລີຍເຮົານີ້. ຖືວ່າສົມບູນແລ້ວ. ຢູ່ໃນໂຍຮັນບົດ 10 ຂໍ້ 10 ເວົ້າວ່າໄດ້ຮັບຊີວິດ ແລະ ຊີວິດຢ່າງຄົບບໍລິບູນ. ບໍ່ຕ້ອງລໍຖ້າຫຍັງ, ບໍ່ຕ້ອງເຮັດອີກ, ເຮົາສາມາດອະທິຖານໄດ້, ສາມາດທີ່ຈະໃນການປົດປ່ອຍພາຄົນອື່ນຮັບເຊື່ອໄດ້ ແລະ ສາມາດທີ່ຊ່ວຍຄົນອື່ນໄດ້, ແນະນຳຄົນອື່ນວ່າພະເຈົ້າຂອງເຮົານີ້ສາມາດປົດປ່ອຍຄົນໄປສູ່ພະເຈົ້າໄດ້ເນາະ. ອັນນີ້ເປັນທີ່ວຽກ ຫຼື ພາລະກິດ ຫຼືວ່າສິ່ງທີ່ພະເຢຊູເຈົ້າລົງມາໂຜດເອົາພວກເຮົາ, ມາໂຜດເລື່ອງນີ້ພີ່ນ້ອງ, ມາໂຜດໃຫ້ຊີວິດ, ມາໂຜດປະທານປະກາດຂ່າວປະເສີດແກ່ພວກເຮົາ, ມາໂຜດປິ່ນປົວຢຽວຢາຮັກສາພວກເຮົາ, ມາໂຜດໃຫ້ພະພອນແກ່ພວກເຮົາ. ຢູ່ໃນພະຄຳພີ 2 ໂກລິນໂທບົດທີ 8 ຂໍ້ 9 ພະເຢຊູເຈົ້າແມ່ນພະອົງຊົງຮັ່ງມີ, ພະອົງຍັງຍອມມາເປັນຄົນຍາກຈົນ ເພື່ອພວກເຮົາທັງຫຼາຍຈະເປັນຄົນຮັ່ງມີ ເນື່ອງຈາກຄວາມຍາກຈົນຂອງພະເຈົ້າ. ອັນໝາຍວ່າ ສະນັ້ນເຮົາຈຶ່ງອະທິຖານອວຍພອນກັນແລະກັນວ່າ ພະເຈົ້າອວຍພອນ ຫຼືວ່າເຮົາສາມາດອວຍພອນຄົນນັ້ນ ອວຍພອນຄົນນີ້ ເພາະພະເຈົ້າໃຫ້ເຮົາເປັນຄົນຮັ່ງມີ ຝ່າຍວິນຍານ, ຝ່າຍຄວາມເຊື່ອ, ຝ່າຍພະຄຳຂອງພະເຈົ້າ, ຝ່າຍຄຳສັນຍາຂອງພະເຈົ້າ, ໂດຍຖ້ອຍຄຳຂອງພະເຈົ້າ ເຮົາໄດ້ຮັບຊີວິດຢ່າງຄົບບໍລິບູນໂຕນີ້ເນາະ. ເຮົາສາມາດຈະອວຍພອນຄົນອື່ນໄດ້ ເພາະວ່າພະເຈົ້າຊົງອວຍພອນເຮົາຢ່າງໃດ ເຮົາກໍອວຍພອນຄົນນັ້ນ ຄົນອື່ນຢ່າງນັ້ນເນາະ. ອັນນີ້ເປັນອັນນັ້ນພີ່ນ້ອງທີ່ ແລະກໍນອກຈາກນີ້ ພະເຢຊູເຈົ້າມາເຮັດຫຍັງ? ມາເພື່ອຊົງທຳລາຍກິດຈະການຂອງມານຮ້າຍ. ສິ່ງຊົ່ວຮ້າຍລົບກວນຫຼາຍຢ່າງຄອບຄົວ ແລະກະສິດການເປັນຢູ່ເຮົາ, ການດຳເນີນຊີວິດຂອງເຮົາ. ດັ່ງນັ້ນ ພະເຢຊູເຈົ້າມານີ້ເພື່ອຊົງທຳລາຍກິດຈະການມານຊາຕານ, ສິ່ງຊົ່ວຮ້າຍ, ອຳນາດຂອງມືດທີ່ຄອບງຳ, ທີ່ລົບກວນ, ທີ່ຂັດຂວາງ, ທີ່ໂຈມຕີ, ທີ່ການທົດລອງ, ການຕໍ່ສູ້ຂອງເຮົາມີຫຼາຍຢ່າງ. ສະນັ້ນພີ່ນ້ອງ, ບໍ່ແມ່ນເຮົາບໍ່ຢູ່ຄົນດຽວ, ເພາະວ່າພະເຈົ້າ, ພະເຢຊູເຈົ້າຊົງອະທິຖານເພື່ອເຮົາສະເໝີ ແລະ ພະວິນຍານບໍລິສຸດເຈົ້າຊົງໄວ້ພອນສິ່ງທີ່ເຮົາອ້ອນວອນບໍ່ເຖິງ, ສິ່ງທີ່ເຮົາບໍ່ສາມາດຈະພາວະນາອະທິຖານ, ພະເຈົ້າຊົງພາວະນາອະທິຖານເພື່ອພວກເຮົາ. ດັ່ງນັ້ນ ເຮົາຈຶ່ງສາມາດໃນການອະທິຖານຕໍ່ສູ້ມານຊາຕານໄດ້, ເຮົາຈຶ່ງສາມາດໂດຍໃຊ້ພະນາມຂອງພະເຢຊູເຈົ້າ, ໂດຍໃຊ້ສິດ, ໂດຍໄມ້ກາງເຂນຂອງພະເຢຊູເຈົ້າ, ໂດຍພະຄຳຂອງພະເຈົ້າ, ໂດຍຄວາມເຊື່ອເຮົາ, ເຮົາຈຶ່ງສັ່ງຂັບໄລ່ຜີມານຊາຕານ, ອຳນາດຂອງມືດ ແລະ ຜີເຂົາເຈົ້າສູນບໍ່, ອຳນາດມານຊາຕານ, ຜີຮ້າຍຕ່າງໆນີ້ໄດ້. ສະນັ້ນຄຣິສຕຽນເຮົາພີ່ນ້ອງ ເຫັນບໍ່, ໄປບ່ອນໃດກໍມີການອະທິຖານເພື່ອປົດປ່ອຍ. ສະນັ້ນພີ່ນ້ອງໄປບ່ອນໃດເພື່ອຄວາມປອດໄພ, ເພື່ອຄວາມສະຫງົບ, ເພື່ອໃຫ້ພີ່ນ້ອງມີສັນຕິສຸກ, ເພື່ອໃຫ້ມີພະພອນ. ໄປບ່ອນໃດພີ່ນ້ອງ ກ່ອນອື່ນໃຫ້ເຮົາໄດ້ກ່າວອວຍພອນ, ໃຫ້ເຮົາໄດ້ອະທິຖານກ່ອນ, ໃຫ້ເຮົາໄດ້ສັ່ງຂັບໄລ່ສິ່ງຊົ່ວຮ້າຍກ່ອນ, ໃຫ້ພະລິດຂອງພະເຢຊູເຈົ້າຊຳລະເຮົາກ່ອນ. ເພື່ອໃຫ້ເຮົາມີໄຊຊະນະ, ເພື່ອໃຫ້ເຮົາມີສັນຕິສຸກ, ເພື່ອໃຫ້ເຮົາມີຄວາມປອດໄພ, ບໍ່ໃຫ້ສິ່ງຊົ່ວຮ້າຍ, ເພາະມານຊາຕານນີ້ເຮົາບໍ່ສາມາດເຮັດໄດ້. ສະນັ້ນເວລາເຮົາອະທິຖານນີ້ ມານຊາຕານມັນຈະຢ້ານກວ່າເຮົາ, ມັນຈະຂັບໄລ່, ມັນຈະອອກໄປ. ສະນັ້ນເຮົາຕ້ອງອະທິຖານໃນການທຸກບ່ອນ. ສະນັ້ນສະພາບການຄອບຄົວຈະເປັນເລື່ອງສິດການເປັນຢູ່ຂອງເຮົາ, ໜ້າທີ່ການງານເຮົາ, ບາງຄັ້ງກໍມີການລົບກວນຫຼາຍຢ່າງເກີດຂຶ້ນຂອງເຮົາ. ບາງທີນີ້ເຮົາມີເງິນກໍບໍ່ມີຄວາມສຸກ. ບາງທີເຮົາມີວຽກດີກໍບໍ່ມີຄວາມສະຫງົບ. ບາງທີນີ້ເຮົາມີນອນກໍບໍ່ມີຄວາມສຸກ. ສະນັ້ນພີ່ນ້ອງ ມີການລົບກວນຝ່າຍວິນຍານ, ຝ່າຍຄວາມເຊື່ອ, ຝ່າຍວິນຍານນີ້ມັນມີຄວາມຈິງ, ມັນຢາກລົບກວນ. ເພາະມານຊາຕານມັນມາຍາມໃດ ມັນຢາກລັກ, ຢາກຂ້າ, ຢາກທຳລາຍ, ຢາກລົບກວນ, ຢາກຂັດຂວາງ, ຢາກໂຈມຕີ, ຢາກຂັດຂວາງພວກເຮົາ, ເຮັດໃຫ້ບໍ່ສະຫງົບ. ສະນັ້ນເຮົາໄປບໍ່ໄດ້ ເຮົາຈະມັກອະທິຖານ. ພີ່ນ້ອງຄຣິສຕຽນເຮົາຈະມັກອະທິຖານເພື່ອພີ່ນ້ອງ, ເພື່ອງານຮັບໃຊ້, ເພື່ອປະເທດຊາດບ້ານເມືອງ, ເພື່ອໃຫ້ຖືກຕ້ອງປອງດອງ, ຄວາມສະຫງົບ, ສັນຕິສຸກ, ສັນຕິພາບ, ມີໄຊຊະນະ, ມີຄວາມປອດໄພ, ມີພະພອນ, ມີຄວາມຈະເລີນ. ເພາະພະເຈົ້າເຮົານີ້ເປັນຕົ້ນເຫດແຫ່ງຄວາມຈະເລີນ, ເພາະພະເຈົ້າເຮົານີ້ເປັນຕົ້ນເຫດແຫ່ງໄຊຊະນະ. ສະນັ້ນຄຣິສຕຽນເຮົາຈະໄປມັກອະທິຖານໂຕນີ້ພີ່ນ້ອງເນາະ. ອັນນີ້ເປັນອັນນັ້ນ. ສະນັ້ນພີ່ນ້ອງໄປບ່ອນໃດຢ່າລືມໃນການອະທິຖານນີ້ພີ່ນ້ອງ. ຕ້ອງການໃຫ້ພະເຈົ້າຊົງອວຍພອນພວກເຮົາ. ຖ້າເຮົາບໍ່ອະທິຖານ, ຖ້າເຮົາບໍ່ເພິ່ງພະເຈົ້າ, ບໍ່ຢູ່ໃນພະຄຳຂອງພະເຈົ້າ, ມັນຈະລົບກວນພວກເຮົາ, ເຮັດໃຫ້ມີການທົດລອງ, ເຮັດມີການຂັດຂວາງ, ເຮັດມີການໂຈມຕີ. ເຫັນບໍ່? ບາງຄົນກໍບໍ່ສາມາດມາໂບດໄດ້, ບາງຄົນກໍບໍ່ສາມາດໃນການມານະມັດສະການໄດ້, ບາງຄົນກໍບໍ່ສາມາດໃນການໄປຮັບໃຊ້ພະເຈົ້າໄດ້, ບໍ່ສາມາດໃນການ ມີເງິນກໍບໍ່ສາມາດໃຊ້ໄດ້. ກໍຫຼາຍຢ່າງເກີດຂຶ້ນການລົບກວນຂອງເຮົາເນາະ. ດັ່ງນັ້ນ ມື້ນີ້ກໍຢາກກ່ຽວກັບໜູນໃຈພວກເຮົາທັງຫຼາຍວ່າ ພະເຢຊູເຈົ້າມານີ້ສຳເລັດທຸກຢ່າງ ເລື່ອງການໃຫ້ຊີວິດແກ່ເຮົາ, ເຮົາໄດ້ຮັບຊີວິດແລ້ວ ແລະ ປົດປ່ອຍພວກເຮົາອອກຈາກມານຊາຕານ, ປົດປ່ອຍພວກເຮົາອອກຈາກການເຈັບໄຂ້ໄດ້ປ່ວຍ, ຈາກພະຍາດໂລຄາ, ຈາກຄວາມຍາກຈົນ, ຈາກອຳນາດແຫ່ງຄວາມມືດ, ຈາກບຶງໄຟນະລົກ, ຈາກແຫ່ງຄວາມຕາຍ. ເຮົາໄດ້ຮັບຊີວິດໃໝ່ແລ້ວ. ເຮົາໄດ້ຮັບຄວາມຫວັງໃໝ່, ເຮົາໄດ້ມີພະເຈົ້າ, ເຮົາມີຊີວິດ, ເພາະເຮົາໄດ້ຮັບການປົດຊ່ວຍມາຈາກພະເຈົ້າ, ເພາະພະເຢຊູເຈົ້າມາໂຜດເອົາພວກເຮົາແລ້ວ. ດັ່ງນັ້ນພີ່ນ້ອງ ມື້ນີ້ຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ ເຮົາໄດ້ຂອບຄຸນພະເຈົ້າ ແລະ ມີຄວາມພູມໃຈທີ່ເຮົາໄດ້ຖືກການຊົງໂຜດຈາກພະເຈົ້າ, ທີ່ເຮົາໄດ້ຮັບຊີວິດ. ເຮົາຈະຢູ່ໃສກໍຕາມ, ເຮົາມີຄວາມໝັ້ນໃຈ, ເຮົາມີຄວາມຫວັງ, ເຮົາມີຄວາມເຊື່ອ, ເຮົາມີພະພອນຂອງພະເຈົ້າ, ເຮົາມີພະເຈົ້າຢູ່ກັບເຮົາ. ເຮົາບໍ່ຢ້ານ, ເຮົາບໍ່ກົວ, ເຮົາບໍ່ວິຕົກກັງວົນ. ເຖິງຈະສະພາບຫຍຸ້ງຍາກ, ເຖິງຈະອຶດຢາກຂາດແຄນ, ເຖິງຈະມີການລົບກວນກໍຕາມ, ແຕ່ພາຍໃນຂອງເຮົານີ້ມີສັນຕິສຸກເກີດຂຶ້ນ, ເພາະເຮົາມີພະເຈົ້າ, ເພາະເຮົາມີຄວາມຫວັງໃນພະເຈົ້າ. ຄວາມໝາຍນີ້, ອັນນີ້ຄືສິ່ງທີ່ ອັນນັ້ນເຮົາຢາກໄດ້ການປົດຊ່ວຍມາຈາກພະເຈົ້າ ຈະເຮັດແນວໃດ? ໄປເກີດຂຶ້ນຄວາມເປັນຈິງເກີດຂຶ້ນແນວໃດ? ສິ່ງເກົ່າທີ່ກ່າວມານີ້ ທີ່ພະເຢຊູເຈົ້າມາຢ່າງໃດ ໃຫ້ເຮົາໄດ້ຮັບຢ່າງໃດ? ອັນໜຶ່ງເຮົາຕ້ອງເຊື່ອເທົ່ານັ້ນແຫຼະພີ່ນ້ອງ. ຢູ່ໃນມາລະໂກບົດທີ 11 ຂໍ້ 22 ຈົ່ງມີຄວາມເຊື່ອໃນພະເຈົ້າ. ເຊື່ອວ່າຖ້ອຍຄຳຂອງພະເຈົ້າກ່າວມາສຳເລັດແລ້ວ, ເຊື່ອວ່າພະເຢຊູເຈົ້າມາໃນໂລກນີ້ສຳເລັດແລ້ວ, ເຊື່ອວ່າພະເຈົ້າຢູ່ກັບເຮົາແລ້ວ. ເຮົາໄດ້ຮັບຊີວິດແລ້ວ, ເຮົາໄດ້ຮັບການຊົງໂຜດແລ້ວ. ເຊື່ອໃນຖ້ອຍຄຳຂອງພະເຈົ້າກ່າວຈັ່ງໃດເປັນຈິງຢ່າງນັ້ນ. ອັນນີ້ເຮົາຕ້ອງເຊື່ອໄດ້ພີ່ນ້ອງ. ຄືກັບອ່ານພະຄຳສະຫຼັບເມື່ອກີ້ນີ້, ຫຼາຍຄົນໃນສະໄໝນັ້ນກໍບໍ່ເຊື່ອພະເຢຊູເຈົ້າ, ບໍ່ເຊື່ອພະເຢຊູ, ພະເຢຊູເຈົ້າກໍເປັນຕຸ ບໍ່ຢາກເຫັນພະບິດາ, ວ່າຂໍໂຜດສຳແດງພະບິດາໃຫ້ເຫັນແດ່ ວ່າຊັ້ນ. ພະເຢຊູເຈົ້າກໍເລີຍວ່າ ຖ້າພວກທ່ານເຫັນເຮົາກໍເໝືອນເຫັນກັບພະບິດາ. ນີ້ ເພາະວ່າພະເຢຊູເຈົ້າກັບພະບິດາເຈົ້າແມ່ນອັນດຽວກັນ ພີ່ນ້ອງ. ເພາະວ່າພະເຢຊູເຈົ້າມາສຳແດງລິດເດດອຳນາດ ຫຼື ຄວາມຮັກ ຫຼື ການປົດຊ່ວຍ ແລະ ພະປະສົງຕ່າງໆນີ້ມາຈາກພະບິດາທັງນັ້ນ. ເພິ່ນບໍ່ເຮັດນອກເໜືອຈາກພະບິດາເຈົ້າຈັກເທື່ອ. ພະບິດາເຈົ້າຊົງກ່າວຢ່າງໃດ, ພະບິດາເຈົ້າມີຈຸດປະສົງຢ່າງໃດ, ພະເຢຊູເຈົ້າກໍສຳແດງຈາກພະບິດາຢ່າງນັ້ນໃຫ້ແກ່ພວກເຮົາ. ມື້ນີ້ເຮົາກໍໄດ້ຮັບຈາກພະບິດາແລ້ວ, ເຮົາກໍໄດ້ຮັບພະເຢຊູເຈົ້າແລ້ວ. ດັ່ງນັ້ນ ເຮົາຈຶ່ງຢາກເຫັນການປົດຊ່ວຍມາຈາກພະເຈົ້າ, ຢາກເຫັນລິດເດດອຳນາດຂອງພະເຈົ້າ, ຢາກເຫັນຄຳຕອບຂອງພະເຈົ້າ. ເຮັດແນວໃດ? ກໍຄືເຮົາເຊື່ອວ່າພະເຈົ້າລົງມານີ້ສຳເລັດແລ້ວ, ພະເຢຊູເຈົ້າມາປະກາດວ່າສຳເລັດແລ້ວ. ເຮົາເຊື່ອໃນຄຳສັນຍາຂອງພະເຈົ້າເປັນຈິງແລ້ວ. ຢູ່ໃນພະຄຳພີ 2 ໂກລິນໂທ ບົດ 1 ຂໍ້ 20 ວ່າທຸກຖ້ອຍຄຳຂອງພະເຈົ້າທີ່ກ່າວໄປເກີດຂຶ້ນເປັນຈິງສະເໝີ. ເພາະວ່າພະຄຳພີພະເຈົ້າເຮັດກໍເພື່ອພວກເຮົາ, ບໍ່ເພື່ອພະເຈົ້າ, ແລະ ພະເຈົ້າເອງບໍ່ກ່ຽວ. ພະອົງເປັນຖ້ອຍຄຳຂອງພະເຈົ້າຢູ່ແລ້ວ. ສະນັ້ນພະເຈົ້າຈຶ່ງກ່າວກັບເຮົາ ແລະ ພະເຢຊູເຈົ້າລົງມາໃນໂລກນີ້ກໍແມ່ນເພື່ອພວກເຮົາ, ເພື່ອມວນມະນຸດເຮົາ. ດັ່ງນັ້ນພວກເຮົານີ້ໄດ້ຮັບພະຄຸນຂອງພະເຈົ້າ, ເຮົາໄດ້ຮັບການປົດຊ່ວຍມາຈາກພະເຈົ້ານານາຊະນິດຈາກພະເຈົ້າທຸກຢ່າງ. ເຮົາບໍ່ສາມາດຈະນັບໄດ້ວ່າຮັບຫຍັງແດ່, ນັບບໍ່ລອດເລີຍ. ພະຄຸນຂອງພະເຈົ້າ, ພະພອນຂອງພະເຈົ້າ, ການປົດຊ່ວຍມາຈາກພະເຈົ້າ, ຄຳຕອບມາຈາກພະເຈົ້າ, ຊີວິດມາຈາກພະເຈົ້າ. ຫຼາຍຢ່າງທີ່ພະເຈົ້າໃຫ້ພວກເຮົາໃນແຕ່ລະມື້ ບໍ່ສາມາດຈະນັບໄດ້. ທີ່ເຮົາເຮັດວຽກງານຂອບຄຸນ ຫຼື ເຮົາກ່າວຂອບຄຸນພະເຈົ້າ ເປັນການສ່ວນໜຶ່ງເທົ່ານັ້ນພີ່ນ້ອງ. ແທ້ຈິງທຸກຢ່າງເລີຍພະເຈົ້າຊົງໃຫ້ເຮົາ, ເຮົາບໍ່ສາມາດທີ່ຈະຕອບສະໜອງວ່າໃຫ້ພະເຈົ້າ 100% ບໍ່ໄດ້. ສະນັ້ນພະເຈົ້າໃຫ້ຖວາຍຊີວິດຂອງເຮົາໃຫ້ກັບພະເຈົ້າ ເພື່ອເປັນເຄື່ອງບູຊາກັບພະເຈົ້າ. ອັນນີ້ເປັນສິ່ງທີ່ ແລະ ນອກຈາກນີ້ເຮົາຕ້ອງເຊື່ອໃນຄຳອະທິຖານຢູ່ໃນຍາໂກບົດ 5 ຂໍ້ 16 ຂໍຫັ້ນ ເຊື່ອໃນຄຳອະທິຖານຂອງຜູ້ຊອບທຳ ວ່າເກີດຂຶ້ນເປັນຈິງ, ເກີດຜົນສະເໝີ ແລະ ເຊື່ອໃນຄຳອະທິຖານຂອງຜູ້ມີຂອງປະທານຕ່າງໆ ພີ່ນ້ອງ. ອັນນີ້ ຄົນຊອບທຳກໍແມ່ນຜູ້ທີ່ເຊື່ອ, ຄົນມີຂອງປະທານຕ່າງໆ ກໍແມ່ນຜູ້ຮັບໃຊ້, ຜູ້ທີ່ພະເຈົ້າຊົງເຈິ້ມ, ທີ່ພະເຈົ້າຊົງເປີດເຜີຍ. ອັນນີ້ເຮົາຕ້ອງເຊື່ອໃນພະເຈົ້າ, ວ່າພະເຈົ້າລົງມານີ້ສຳເລັດເປັນຈິງແລ້ວກັບພວກເຮົາແລ້ວ ເພາະວ່າເຮົາໄດ້ຮັບການຊົງໂປດແລ້ວ ແລະ ຄຳສັນຍາທີ່ພະເຈົ້າຊົງກ່າວຈັ່ງໃດກໍເປັນຈິງກັບເຮົາແລ້ວ. ຄຳສັນຍາກໍເພື່ອພວກເຮົານີ້ ພະເຈົ້າມາໂປດເອົາກໍພວກເຮົາ ແລະ ເຮົາຖືກການຊົງໂປດແລ້ວ ແລະ ອັນນີ້ເປັນເຮົາຕ້ອງເຊື່ອໃນຄຳສັນຍາຂອງພະເຈົ້າ. ດັ່ງນັ້ນ ແລະ ນອກຈາກນີ້ເຮົາຕ້ອງ ເມື່ອເຮົາໄດ້ຍິນຖ້ອຍຄຳຂອງພະເຈົ້າແລ້ວ ຄຳພີວ່າຢູ່ໃນຍາໂກໂບບົດ 2 ຂໍ້ 26 ນີ້ ເມື່ອເຮົາຍິນຖ້ອຍຄຳຂອງພະເຈົ້າ ເມື່ອເຮົາໄດ້ເຊື່ອຢ່າງພະເຈົ້າຢ່າງໃດ ເຮົາຕ້ອງມີການປະຕິບັດ ມີການກະທຳ ເຮົາຕ້ອງເຮັດຈິງ. ຫຼາຍຄົນໄດ້ເຮັດ ມີການປາຕິຫານເກີດຂຶ້ນ ການອັດສະຈັນເກີດຂຶ້ນ ຄຳຕອບເກີດຂຶ້ນ ຄວາມຫວັງເກີດຂຶ້ນ ຫຼາຍຄົນເຫັນການສຳແດງຂອງພະເຈົ້າ ເພາະພວກເຮົາໄດ້ເຊື່ອ. ເມື່ອເຮົາຍິນຖ້ອຍຄຳຂອງເຮົາໄປອະທິຖານເພື່ອຂັບໄລ່ຜີເຂົາຈະສູນ ເຮົາໄປອະທິຖານຂໍພອນ ອວຍພອນຜູ້ນີ້ ເຮົາໄປອະທິຖານ ພະເຈົ້າຊົງຕອບ ພະເຈົ້າຊົງຊ່ວຍ ພະເຈົ້າຊົງສຳແດງ ປາຕິຫານເລັກນ້ອຍໃຫ້ເປັນເລື່ອງໃຫຍ່ ພະເຈົ້າຕອບເຮົາ ເລື່ອງໜັກກໍເປັນເບົາ ເລື່ອງຍາກກໍເປັນງ່າຍ ສິ່ງຮ້າຍກາຍເປັນດີ ພະເຈົ້າຕອບຫຼາຍຄົນອັນນີ້ ສິ່ງດີໆເກີດຂຶ້ນກັບເຮົາ ຫຼາຍຢ່າງເກີດຂຶ້ນ ເປັນຕົ້ນໃນຊ່ວງປີໃໝ່ ຫຼືວ່າເທດສະການຄຣິສມາດ ຫຼືວ່າທ້າຍປີ ຫຼາຍຄົນກໍຈະຕ້ອງການຄຳຕອບມາຈາກພະເຈົ້າ ຕ້ອງການບົດຊ່ວຍມາຈາກພະເຈົ້າ. ດັ່ງນັ້ນ ພີ່ນ້ອງຄວນໃນການເຮົາອະທິຖານກັບພະເຈົ້າ ເພາະຄຳຕອບຈາກພະເຈົ້າມີຫຼວງຫຼາຍ ພະເມດຕາພະຄຸນຂອງພະເຈົ້າມີຫຼາຍ ແລະ ພະພອນຢູ່ໃນພະເຈົ້າມີຫຼາຍ. ເຊິ່ງເຮົາຕ້ອງມີການອະທິຖານກັບພະເຈົ້າ ໃຊ້ໃນການ ບໍ່ແມ່ນເຮົາແຕ່ເຊື່ອຢ່າງດຽວ ບໍ່ແມ່ນເຮົາແຕ່ຮັບເອົາຢ່າງດຽວ ບໍ່ແມ່ນເຮົາແຕ່ມີແຕ່ຄິດແຕ່ເອົາຢ່າງໃນໃຈຢ່າງດຽວ. ເຮົາຕ້ອງແບ່ງປັນ ເຮົາຕ້ອງໄດ້ສຳແດງອອກ ເຮົາຕ້ອງໄດ້ກ່າວກັບພະເຈົ້າ ເຮົາຕ້ອງໄດ້ກະທຳການເກີດຂຶ້ນ ເພື່ອໃຫ້ພະພອນຂອງພະເຈົ້າສຳແດງເກີດຂຶ້ນ. ຄັນເຮົາບໍ່ອະທິຖານ ຄັນເຮົາບໍ່ແບ່ງປັນ ຄັນເຮົາບໍ່ໄດ້ກ່າວ ກໍບໍ່ມີຫຍັງສິ່ງດີຂຶ້ນ ພີ່ນ້ອງ ອັນບໍ່ເຫັນໃນການສຳແດງຂອງພະເຈົ້າເນາະ. ດັ່ງນັ້ນ ໃນມື້ນີ້ກໍຢາກໜູນໃຈກັບພວກເຮົາວ່າ ເຮົາສາມາດຮັບເອົາພະພອນຂອງພະເຈົ້າ ເຮົາສາມາດຮັບຄຳຕອບຂອງພະເຈົ້າ ເຮົາສາມາດຮັບການອັດສະຈັນຂອງພະເຈົ້າເກີດຂຶ້ນໄດ້ຕະຫຼອດເວລາ ໂດຍຄວາມເຊື່ອຂອງເຮົາ ໂດຍເຮົາເຊື່ອໂດຍຄຳສັນຍາຂອງພະເຈົ້າ ພີ່ນ້ອງ. ເຮົາເກີດຂຶ້ນໄດ້ ພີ່ນ້ອງ. ດັ່ງນັ້ນ ພີ່ນ້ອງຜູ້ໃດເຊື່ອ ມັນກໍຈະເຫັນລິດເດດອຳນາດຂອງພະເຈົ້າ. ຖ້າເຮົາເຊື່ອວ່າພະເຈົ້າຊົງເຮົານີ້ຢູ່ກັບເຮົາ ໃຫ້ສິດແກ່ເຮົາ ມາໂປດເອົາເຮົາແລ້ວ ເຮົາໄດ້ຮັບຄຳຕອບແລ້ວ ພີ່ນ້ອງ ສຳແດງການປາຕິຫານເກີດ ອະທິຖານກັບພະເຈົ້າ ພະເຈົ້າກໍຕອບ. ບໍ່ກ່ຽວວ່າເລື່ອງໃຫຍ່ ບໍ່ກ່ຽວວ່າເລື່ອງຍາກ ພີ່ນ້ອງ ທຸກສິ່ງເປັນໄປໄດ້ສຳລັບຜູ້ທີ່ເຊື່ອເນາະ. ເຮົາເຊື່ອໃນພະຄຳຂອງພະເຈົ້າ. ດັ່ງນັ້ນ ໃນໂອກາດນີ້ ເຮົາຈະຂອບພະເຈົ້າສຳລັບພະຄຳຂອງພະເຈົ້າ. ຢາກທ້າຊວນພີ່ນ້ອງ ຢາກໃຫ້ພີ່ນ້ອງມີໂອກາດໄດ້ອະທິຖານຂອບຄຸນພະເຈົ້າ ວ່າເຮົາໄດ້ຮັບການປົດຊ່ວຍມາຈາກພະເຈົ້າ ວ່າເຮົາໄດ້ຮັບພະພອນຈາກພະເຈົ້າ ເຮົາໄດ້ຮັບຊີວິດຈາກພະເຈົ້າ ແລະ ເຮົາມີອັນໃດ ເຮົາຍັງຢາກມາຮັບໃຊ້ພະເຈົ້າ? ມີອັນໃດເຮົາຢາກຖວາຍກຽດໃຫ້ພະເຈົ້າ? ມີອັນໃດເຮົາຢາກມາຮັບໃຊ້ພະເຈົ້າ? ມີອັນໃດເຮົາຢາກມາໃຫ້ກຽດກັບພະເຈົ້າ? ເຮົາຮັກພະເຈົ້າ, ເຮົາຮັບໃຊ້ພະເຈົ້າ, ເຮົາຂ້າພະເສີດເອົາຊີວິດທີ່ເຮົາມີຢູ່ນີ້ໃຫ້ກັບພະເຈົ້າ ໃນການຮັບໃຊ້ພະເຈົ້າ. ເປັນການທີ່ສົມຄວນເຮົາໄດ້ຮັບພະຄຸນແລ້ວເດ, ເຮົາໄດ້ຮັບການປົດຊ່ວຍແລ້ວເດ, ເຮົາໄດ້ຮັບຊີວິດແລ້ວເດ. ອັນກໍສົມຄວນເຮົາສະແດງກະຕັນຍູກະຕະເວທີຕໍ່ພະເຈົ້າເນາະ. ດັ່ງນັ້ນ ໂອກາດນີ້ຂໍເຊີນບັນດາທ່ານພີ່ນ້ອງທຸກຄົນລຸກຢືນ, ເຮົາຈະອະທິຖານໃຫ້ກຽດພະເຈົ້າໂດຍການຂອບຄຸນພະເຈົ້າໃນການພາວະນາອະທິຖານ ໃນຖ້ອຍຄຳຂອງພະເຈົ້າທີ່ມາເຖິງເຮົາແລ້ວ ແລະ ພະເຢຊູເຈົ້າມາໃນໂລກນີ້ສຳເລັດແລ້ວ. ໃຫ້ເຮົາໄດ້ອະທິຖານຂອບຄຸນພະເຈົ້າທີ່ເຮົາຮັບພະຄຸນຂອງພະເຈົ້າ, ເຮົາໄດ້ຮັບການປົດຊ່ວຍ, ເຮົາໄດ້ຮັບຊີວິດຈາກພະເຈົ້າ. ຕໍ່ໄປເຮົາຈະບໍ່ເປັນເດີມ, ເຊັ່ນດຽວກັນຊ່ວງຄຣິສມາດ, ຊ່ວງປີໃໝ່ໃນຕໍ່ໄປ ເຮົາຈະບໍ່ເປັນເໝືອນເດີມ. ເຮົາຈະມີສິ່ງດີໆເກີດຂຶ້ນ. ເຮົາຈະມີການໝາຍສຳຄັນປາຕິຫານເກີດຂຶ້ນເນາະ. ພະເຈົ້າໃຫ້ຮ່ວມກັນອະທິຖານ. ສາທຸການແດ່ພະເຈົ້າພະບິດາ, ຂໍໄດ້ສັນລະເສີນນະມັດສະການພະອົງ. ຂອບພະເຈົ້າສຳລັບພະຄຳຂອງພະເຈົ້າມາເຖິງພວກເຮົາໃນຕອນເຊົ້າມື້ນີ້. ເຊື່ອເຫຼືອເກີນວ່າເປັນຖ້ອຍຄຳທີ່ມີຊີວິດ, ເປັນຖ້ອຍຄຳທີ່ລິດເດດອຳນາດ, ເປັນຖ້ອຍຄຳທີ່ຄົບຖ້ວນ ທີ່ເກີດຜົນເປັນຈິງກັບພວກເຮົາ. ເພາະພວກເຮົາໄດ້ຮັບການຊົງໂປດແລ້ວ, ພວກເຮົາບໍ່ເປັນເໝືອນເດີມ, ຄອບຄົວບໍ່ເປັນເດີມ, ຊີວິດການເປັນຢູ່ບໍ່ເປັນເດີມ, ໜ້າທີ່ການງານບໍ່ເປັນເດີມ. ເຖິງຈະມີຄ້າງຄາ, ເຖິງຈະມີຄວາມຫຍຸ້ງຍາກ, ເຖິງຈະມີໜັກໃຈ, ເຖິງຈະມີທໍ້ຖອຍກໍຕາມ, ແຕ່ໂດຍລິດເດດອຳນາດຂອງພະເຈົ້າຢູ່ພາຍໃນເຮົາ, ປະກາດວ່າເຮົາຈະບໍ່ເປັນເດີມ, ຮັບການປິ່ນປົວ, ຮັບການຮັກສາ, ຮັບໄຊຊະນະ, ຮັບການປ່ຽນແປງ, ຮັບຄຳຕອບ, ເພາະພວກເຮົາໄດ້ຮັບການປົດຊ່ວຍມາຈາກພະເຈົ້າແລ້ວ, ເຮົາມີໄຊຊະນະໃນເວລານີ້. ຈຶ່ງຂໍອະທິຖານຂອບຄຸນເຈົ້າສຳລັບພະຄຳພະພອນທຸກສິ່ງການນີ້ ດ້ວຍຄວາມເຊື່ອໃນພະນາມຂອງພະມະຫາເຢຊູຄຣິດເຈົ້າ. ອາເມນ.